ຊາກຸຊາ. ດຽວລົງໄປເບິ່ງທາງຫຼັງພັກສັນທຸກຄົນ. ສະບາຍດີກັນເບິດທຸກຜູ້ທຸກຄົນ ກັບບັນຍາກາດຄ່ຳຄືນວັນພຸດເນາະ ວັນທີ 17 ມື້ນີ້ທຸກຄົນ. ຕອນນີ້ເຮົາຢູ່ທີ່ຖະໜົນດົງປະລານ. ບ່າວແມນໄຊກໍບໍ່ໄດ້ລົງຄລິບກັນສອງມື້ເລີຍເນາະ. ມື້ນີ້ກໍກັບມາອີກທຸກຄົນ ຊິພາທຸກຄົນເລາະເບິ່ງເລາະຊົມບັນຍາກາດວຽງຈັນກັນອີກເທື່ອໜຶ່ງ. ແຖວນີ້ຢູ່ແຖວສົ້ນຖະໜົນດົງປະລານທຸກຄົນ. ທາງໜ້າເຮົາກໍເປັນວົງວຽນດົງປະລານ. ຕອນນີ້ກະເວລາຢູ່ 7 ໂມງ 7 ໂມງຄ່ຳໆ. ມື້ນີ້ເຮົາກະອອກມາແລ່ນລົດເນາະ ແລ້ວກະຊິເຂົ້າໄປແວ່ຍ່າງຫຼິ້ນ ຫາກິນເຂົ້າຢູ່ແຖວພາກສັນທຸກຄົນ ຫາກິນນ້ຳເນາະ ແມ່ນຫາກິນເຂົ້າ ກະເລີຍຂາດການລົງຄລິບ. ມື້ນີ້ກະຊິພາທຸກຄົນເບິ່ງແຖວພາກສັນກັນອີກເທື່ອໜຶ່ງ. ໂອ້ ທາງໜ້າເຮົາເປັນຕຶກໃໝ່ທີ່ກຳລັງສ້າງແລ້ວ. ທາງໜ້າເຮົາເປັນວົງວຽນຄອມເຊັນເຕີເນາະ ທີ່ຫຼາຍໆຄົນເອີ້ນກັນ. ຈະມີວິທະຍາໄລຄອມເຊັນເຕີທາງຂວາມືເຮົາ. ຊ້າຍມືເຮົາກໍມີການກໍ່ສ້າງຕຶກ ຕຶກທີ່ຈະສູງທີ່ສຸດໃນລາວ 46 ຊັ້ນເນາະ ຄວາມສູງ 150 ແມັດນີ້ແຫຼະ ປະມານ 150 ປາຍແມັດ. ເຫັນຂ່າວວ່າຈະໃຫ້ສຳເລັດພາຍໃນປີ 2028. ຫຼາຍໆບ່ອນໃນຊ່ວງເຂົ້າສູ່ຄຣິສມາດນີ້ກະ ຫຼາຍໆບ່ອນກະຕົບແຕ່ງໄຟ ແຕ່ວ່າຖະໜົນຫຼາຍເສັ້ນກະຄ່ອນຂ້າງມືດ. ແຕ່ວ່າສຳລັບບ້ານເຮືອນ ແລ້ວກະຫ້າງຮ້ານບໍລິສັດກະເຂົາເຈົ້າຕົບແຕ່ງໄຟກັນຫຼາຍບ່ອນ. ນີ້ຄືຢູ່ພາກສັນນີ້ຈະມີຮ້ານບັນເທີງຕົງຟາງເນາະ ຮ້ານບັນເທີງຕົງຟາງ ທີ່ເປັນໄຟໂຊຢູ່ຕອນນີ້ ທີ່ເຮົາເຫັນ ຄລັບດີພາດ ຕົງຟາງ ຊີກາ ເຫຼົ້າຜັບ. ໂອ້ ມັນມີບາເນາະ ຢູ່ໂຊນຂອງພາກສັນນີ້ຈະເປັນມີຜັບມີບາ ຮ້ານບັນເທີງເທັກແບບຫຼູ. ກໍບໍ່ໄດ້ເຂົ້າໄປພາກສັນເກືອບເດືອນແລ້ວທຸກຄົນ ເປັນເດືອນລະ. ດຽວມື້ນີ້ຊິພາທຸກຄົນເຂົ້າໄປເບິ່ງ ໄປເບິ່ງບັນຍາກາດພາກສັນເນາະ ເບິ່ງວ່າທາງໃນມີການປ່ຽນແປງຫຍັງແດ່ ເພາະວ່າປັດຈຸບັນນີ້ກໍມີຫ້າງຮ້ານມາເປີດໃໝ່. ກໍເບິ່ງບັນຍາກາດ. ທາງໜ້າເຮົາກໍເປັນຫ້າງວຽງຈັນເຊັນເຕີ. ດຽວອອກຈາກພາກສັນເນາະ ຈັ່ງຊິພາທຸກຄົນເບິ່ງທາງໜ້າຂອງແຖວວຽງຈັນເຊັນເຕີ. ໂອ້ ຕອນນີ້ກໍມີເຂົາເຈົ້າເຮັດຕົ້ນຄຣິສມາດໃຫຍ່ຢູ່ໜ້າຫ້າງພາກສັນ ກຳລັງຕົບແຕ່ງເລີຍ. ດຽວຈັກໜ່ອຍເຮົາຈັ່ງເຂົ້າໄປເບິ່ງ ເອົາລົດເຂົ້າໄປຈອດກ່ອນເນາະ. ໂອ້ ເດັກນ້ອຍສອງຄົນນີ້ລັກກັນນອກບໍ່ ເມື່ອກີ້ນີ້ ຄືເຫັນແຊັກເຂົ້າບ່ອນເຂົາເຈົ້າຈອດລົດແລ້ວກະຊິງເລີຍ. ໂອ້ ມື້ນີ້ມີງານເດ້ ລົດຈອດເຕັມເລີຍ. ເຮົາເຂົ້າໄປເບິ່ງກັນວ່າເຂົາຈະມີງານຫຍັງ. ວົນວຽນກັນມາທີ່ພາກສັນກັນອີກເທື່ອໜຶ່ງທຸກຄົນ ແຕ່ວ່າລົດຈອດຫຼາຍ. ໂອ້ ມັນມີງານທາງຫຼັງ ດຽວຈັ່ງຍ່າງຄ່ອຍອອກໄປເບິ່ງທາງຫຼັງເນາະ ວ່າເຂົາເຈົ້າມີງານກິດຈະກຳຫຍັງ. ດຽວຍ່າງເບິ່ງພາກສັນກ່ອນທຸກຄົນ. ຊັ້ນໜຶ່ງເຮົາກໍເບິ່ງຕະຫຼອດເນາະ ດຽວພາຂຶ້ນໄປເບິ່ງຊັ້ນສອງ ວ່າມີຫຍັງມາເປີດເພີ່ມ. ໂອ້ ບ່ອນນີ້ມີກາເຟທີຄອບ ເຂົາມາເປີດ ກຳລັງຊິມາເປີດ. ຖືວ່າທີຄອບນີ້ກະບຸກຕະຫຼາດໜັກເນາະ ຢູ່ລາວນີ້ກະຖືວ່າເປັນແບຣນຮ້ານຄາເຟທີ່ເປັນແບຣນຂອງຄົນລາວ ທີ່ວ່າຄ່ອນຂ້າງວ່າຕົບແຕ່ງຮ້ານໄດ້ຫຼູງາມ ມາແຂ່ງກັບອາເມຊອນເນາະ ຢູ່ໃນລາວ ແຂ່ງກັບອາເມຊອນກັບສະຕາບັກ ສຳລັບຢູ່ໃນລາວເນາະທຸກຄົນ. ໂອ້ ນີ້ເປັນຊັ້ນສອງ ຮ້ານນ້ຳຫອມ ຮ້ານເກີບເນາະ. ດຽວພາທຸກຄົນຍ່າງເບິ່ງເນາະ. ນີ້ກໍເປັນສິນຄ້າແບຣນເນມເນາະ. ສິນຄ້າແບບລາຄາແພງ. ແຕ່ວ່າເຮົາມາຊ່ວງຕອນຄ່ຳຈັ່ງຊີ້ກະຫຼາຍຮ້ານກະປິດໄປນຳເນາະ. ຄືຊ້າຍມືນີ້ກະເປັນຮ້ານເຄື່ອງສຳອາງ. ທາງລຸ່ມກະເປັນ ມີ ດຽວຂຶ້ນໄປຊັ້ນສາມທຸກຄົນ. ຂຶ້ນມາເບິ່ງຊັ້ນສາມກັນໜ້ອຍໜຶ່ງ. ຊິພາທຸກຄົນລົງໄປເບິ່ງດ້ານຫຼັງຂອງພາກສັນເນາະ ວ່າເຂົາເຈົ້າເຮັດຫຍັງ. ເພື່ອລົດຈັກຈອດເຕັມເລີຍມື້ນີ້. ໂອ້ ມີຮ້ານແວ່ນ ຮ້ານຂາຍແຫວນຂາຍຫຍັງ. ຊ້າຍມືເຮົາເປັນຮ້ານຂາຍເສື້ອຜ້າເນາະທຸກຄົນ ຂາຍເຄື່ອງເສື້ອຜ້າ. ສາມາດຍ່າງອອກສອດໄປຕຶກນັ້ນ ຖືວ່າເປັນຮ້ານເສື້ອຜ້າຫຼູເລີຍ ເປັນແບຣນຈີນ ບາບີລອນ ມີກະເປົາ ເປັນຊັອບເນາະ ຊັອບຫຼູ. ໂຕນີ້ເປັນຮ້ານຫຍັງວະ? ຮ້ານຂາຍເຄື່ອງຕຸກກະຕາ ໂປຣໂຕສ. ແຕ່ວ່າກໍຍັງມີພື້ນທີ່ວ່າງຫຼາຍນະ. ຮ້ານນີ້ກໍກຳລັງມາເປີດໃໝ່. ຮ້ານມີສີ່ຊັ້ນ, ຊັ້ນທີສີ່ບໍ່ທັນເປີດເລີຍ, ບໍ່ທັນມີຫຍັງເລີຍ, ແຕ່ວ່າຊັ້ນສາມກຳລັງມີ. DK Baby ໂອ້ ຮ້ານຂາຍເຄື່ອງເດັກນ້ອຍໂຕນີ້ ເຄື່ອງເສື້ອຜ້າເດັກນ້ອຍຢູ່ນີ້. ໂຕນີ້ກໍເປັນຮ້ານໂລ່ງ ບໍ່ທັນມີຫຍັງ. ໂຊນຂວາມືກໍເປັນບ່ອນຫຼິ້ນເດັກນ້ອຍ. ຊ່ວງນີ້ 7 ໂມງຄ່ຳແລ້ວ ລູກຄ້າເຂົາເຈົ້າເລີ່ມເມືອເບິດລະ. ສະບາຍດີນ້ອງໆ ແລະ ຜູ້ປົກຄອງທຸກທ່ານ. ຂໍແຈ້ງໃຫ້ຊາບວ່າ ທາງສວນສະໜຸກເມຈິກພາກ ຈະໄດ້ປິດໃຫ້ບໍລິການໃນເວລາ 19 ໂມງ 30 ນາທີ. ຂໍໃຫ້ນ້ອງໆ ແລະ ຜູ້ປົກຄອງ ເກັບມ້ຽນສິ່ງຂອງສຳຄັນຂອງທ່ານ ແລະ ກວດສອບວັດຖຸສິ່ງຂອງທີ່ມີຄ່າຂອງທ່ານ ກ່ອນອອກຈາກສວນສະໜຸກ. ຫົວລະ 95 ພັນ. ດຽວຊິລົງໄປຊັ້ນສອງ ແລ້ວໄປທາງຫຼັງເນາະທຸກຄົນ. ລົງໄປທາງ ດຽວຍ່າງລົງໄປເບິ່ງຊັ້ນລຸ່ມ. ທາງນີ້ເຂົາປິດ ອັດໄວ້. ບ່ອນນີ້ບໍ່ມີທາງລົງເນາະ. ຕ້ອງໄປລົງບັນໄດເລື່ອນອີກບ່ອນໜຶ່ງ. ກາກຸຊາ. ດຽວລົງໄປເບິ່ງທາງຫຼັງພາກຊັນທຸກຄົນ ເຂົາເຈົ້າມີງານຫຍັງ. ໂຕນີ້ຊັ້ນໜຶ່ງເນາະທຸກຄົນ. ດຽວຍ່າງອອກໄປເບິ່ງທາງຫຼັງ. ເຂົາເຈົ້າມີງານອາຫານ ມີຄົນມາຫຼາຍ. ໂຕນີ້ຮ້ານເສື້ອຜ້າແບຣນຫຼູ. ໂອ້ ເຂົາເຈົ້າມີງານ ເຂົາເຈົ້າຈັດຫຼິ້ນບາສບໍ ຈັ່ງໃດ? ດຽວເຂົາຍ່າງເຂົ້າໄປເບິ່ງ. ສຳລັບຄູ່ຕໍ່ໄປ 21 ປີຊາຍ ສາຍ E ຍັງບໍ່ໄດ້ຮອງຄູ່ກັບທີມ ທີມເວຟ 2 ໃຫ້ມາສະແຕນບາຍຢູ່ໂຕະກຳມະການເລີຍເດີ. ເຂົາເຈົ້າຈັດແຂ່ງບາສ. ຢູ 17 ປີຊາຍ ສາຍ E ຍັງບໍ່ໄດ້ນອນ ພົບກັບທີມ ທີມເວຟ 2 ໃຫ້ມາສະແຕນບາຍຢູ່ໂຕະກຳມະການເລີຍເດີ. ນີ້ໂຊຣູມລົດຟອດ. ປະກາດອີກຄັ້ງໜຶ່ງ ຢູ 17 ປີຊາຍ ສາຍ E ທີມຍັງບໍ່ໄດ້ນອນ ພົບກັບທີມ ທີມເວຟ 2 ໃຫ້ມາສະແຕນບາຍຢູ່ໂຕະກຳມະການເດີ. ອີກຄັ້ງໜຶ່ງ ຢູ 17 ປີຊາຍ ສາຍ E ທີມຍັງບໍ່ໄດ້ນອນ ພົບກັບທີມ ທີມເວຟ 2 ໃຫ້ມາສະແຕນບາຍຢູ່ໂຕະກຳມະການເດີ. ຢຸດເນາະ ມາຂາຍເຄື່ອງ ຊູຊິສະລາຍຸດ ທີ່ວ່າມາຂາຍຢູ່ວຽງບາດໃດນີ້ກໍຖືວ່າຍອດຂາຍຖະຫຼົ່ມທະລາຍ. ເທື່ອນີ້ກໍມາອີກ. ດຽວຍ່າງອອກໄປເບິ່ງໂຊນທາງໜ້າຂອງພາກສັນທຸກຄົນ. ບັດນີ້ພາທຸກຄົນຍ່າງອອກໄປໂຊນທາງໜ້າພາກສັນ ໄປເບິ່ງຕົ້ນຄຣິສມາດໃຫຍ່ທີ່ເຂົາເຈົ້າຈັດ ກຳລັງຈະເຮັດໂຊນໃຫ້ເດັກນ້ອຍມາຫຼິ້ນຖ່າຍຮູບໃນມື້ຄຣິສມາດເນາະ ວັນທີ 25. ນີ້ເດ້ ເຂົາເຈົ້າກຳລັງຈັດໃສ່ ແຕ່ວ່າຍັງບໍ່ທັນແລ້ວ ຍັງບໍ່ທັນເປີດໄຟ. ຊາຍຂາວ ເຂົາເຈົ້າເອົາມາໃສ່ ຈະເປັນບ່ອນໂຊນຖ່າຍຮູບຂອງເດັກນ້ອຍ. ເນາະ ເປັນບັນຍາກາດໜ້າຫ້າງພາກສັນ ກະຊິມີແທັກຊີ ມີລົດຕຸກໆ ມີລົດຕຸກໆໄຟຟ້າ. ດຽວນີ້ກະລົດແທັກຊີໄຟຟ້າກະຫຼາຍຢູ່ວຽງຈັນ ຊິເປັນຂອງແອັບແມັກຊິມ ແລ້ວກະໂລກາ ແລ້ວກະຂອງແຊງ SM ທີ່ວ່າເປັນແບຣນຂອງຫວຽດເນາະ ລົດສີຂຽວ ແຊງ SM ຂອງວິນຟາສ ແລ້ວກະຊິເປັນຂອງບໍລິສັດກອກກອກ ກອກກອກມູຟ ທີ່ວ່າເປັນບໍລິສັດທີ່ວ່າກິນຄ່າການຕະຫຼາດໃນວຽງຈັນຂ້ອນຂ້າງຫຼາຍຢ່າງເລີຍ ສຳລັບກອກກອກມູຟນີ້ ມີທັງອະສັງຫາລິມະຊັບຕ່າງໆ ຄອນໂດ ອາພາດເມັນ ຫ້າງ ທະນາຄານ ຫຼາຍຢ່າງ. ເປັນບັນຍາກາດຊ່ວງຫົວແລງ 7 ໂມງປາຍໆໜ້ອຍໜຶ່ງຕອນນີ້ ຢູ່ທີ່ຫ້າງພາກສັນ ກະຊິປະມານນີ້ທຸກຄົນ. ດຽວເຮົາຊິຂີ່ລົດເມືອ ພາທຸກຄົນກາຍອອກໄປທາງໜ້າວຽງຈັນເຊັນເຕີ. ພາທຸກຄົນລົງໄປທາງຕະຫຼາດເຊົ້າບັດນີ້. ທາງໜ້າເຮົາກໍມີການກໍ່ສ້າງອີກເນາະ, ກຳລັງມີໂຄງການຈະສ້າງຕຶກອີກ. ໂຊນນີ້ກໍຊິມີແຕ່ຕຶກເລີຍຕໍ່ໄປກໍ. ລົງໄປທາງຕະຫຼາດເຊົ້າເນາະທຸກຄົນ. ຂວາມືເຮົານີ້ກໍເປັນຫ້າງວຽງຈັນໄລຟ໌ເຊັນເຕີ. ສ່ວນໃຫຍ່ກໍມີແຕ່ທຸລະກິດຈີນທຸກຄົນ ທີ່ຈັບຈອງຫ້ອງເຊົ່າ, ແຕ່ວ່າກໍຍັງບໍ່ທັນເຕັມເນາະ, ເພາະວ່າຍັງໂລ່ງຫຼາຍ ວຽງຈັນໄລຟ໌ເຊັນເຕີ. ທາງໜ້າເຮົາກໍເປັນຄິວລົດຕະຫຼາດເຊົ້າ. ຊິລ້ຽວຂວາຂຶ້ນໄປທາງດົງປະລານ. ສະຖານີລົດເມວຽງຈັນ ຂວາມືເຮົາ ຈະເປັນປ້າຍລົດເມ BRT ຕະຫຼາດເຊົ້າ. ມືດທຸກຄົນ ບ່ອນນີ້ກະຊິມີຢູ່ປະມານນີ້ທຸກຄົນ. ສຳລັບໃນຄລິບນີ້ ບໍ່ໄດ້ໄປໃສໄກ ກະເລີຍຖ່າຍໃຫ້ທຸກຄົນໄດ້ເບິ່ງໃນເຂດໃນເມືອງນີ້ເນາະ. ກະເຂົ້າໄປພາກຊັນນີ້ມື້ນີ້ ແລ້ວກະເສັ້ນທາງນີ້ກະຊິມີຢູ່ປະມານນີ້ເດີທຸກຄົນ. ສຳລັບໃນຄລິບນີ້ ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກະຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.